ສະຫວັດດີເພື່ອນໆ ມື້ນີ້ແມ່ພອນຊິມາເຮັດຜັດຫອຍທອດສູ່ກິນເດີ. ແຕ່ນ້ຳຈິ້ມເຮົາກໍເຮັດເອງເຮົາເດີເພື່ອນໆເດີ. ນ້ຳຈິ້ມເຮົາທຳຈາກຊອດພິກ ແລ້ວກໍທຳຈາກນ້ຳຈິ້ມໄກ່ພີ່ນ້ອງ ເຮົາເອົາມາປະສົມກັນຢ່າງລະຫ້າບ່ວງ ຫ້າຊ້ອນໂຕະເນາະ. ແລ້ວເຮົາກໍມາຜັດ ມາຂ້ຽວໃສ່ ເຮົາຢາກໃສ່ ເຮົາກາວເຮົາຊີມເບິ່ງ ອັນໃດບໍ່ແຊບ ເຮົາກໍມາປຸງໃສ່ຕື່ມເດີ. ແຕ່ວ່າຂັ້ນຕອນນີ້ຕໍ່ໄປແມ່ນອີ່ແມ່ພອນຊິມາທຳຫອຍທອດ ແຕ່ທຳອິດແມ່ພອນຊິທອດໜ້າມັນກ່ອນເດີເພື່ອນໆເດີ. ທອດແນວຮອງພື້ນຮອງກົ້ນຂອງອັນຫອຍທອດກ່ອນ ອັນຮອງກົ້ນມັນເນາະ ແລ້ວກະໃຫ້ມັນກອບຮຽບຮ້ອຍແລ້ວ ແມ່ພອນກໍຊິເອົາຫອຍມາທອດ. ບາດນີ້ຫອຍກໍຊິປະມານນີ້ ກັບແປ້ງພີ່ນ້ອງ ແລ້ວກະແມ່ພອນຊິເອົາຫອມມາໂລຍ ແລ້ວກະເອົາຖົ່ວງອກໂລຍໃສ່ເລີຍ ແລ້ວກະຊິເອົາຕອກໄຂ່ລົງໄປໃສ່ເລີຍ ໜຶ່ງໜ່ວຍ ໜຶ່ງຟອງພີ່ນ້ອງ ແລ້ວຂະຢີ້ໃຫ້ໄຂ່ແດງມັນແຕກ ແລ້ວກໍກັບດ້ານ ກັບໄປກັບມາພີ່ນ້ອງ ຈົນກວ່າມັນຊິສຸກພຸ້ນແຫຼະ. ອັນນີ້ແມ່ນຫອຍທອດຂອງແມ່ພອນເດີ ເຮັດງ່າຍໆ ເຮັດກິນເອງເດີພີ່ນ້ອງເດີ ບໍ່ແມ່ນເຮັດຂາຍ ບໍ່ແມ່ນຮ້ານອາຫານ ບໍ່ແມ່ນຮ້ານພັດຕາຄານ. ອັນນີ້ແຫຼະ ກໍເລີຍກັບໄປກັບມາ ແລ້ວກໍໜ້າຕາກໍເປັນຕາແຊບຢູ່ເດ້ພີ່ນ້ອງ ເວົ້າໄປເວົ້າມາແລ້ວກໍອະລ່ອຍ ອະລ່ອຍຢູ່ເດີນີ້ເດີ. ສີສັນສົດສວຍ ໜ້າຕາເປັນຕາແຊບ ກິນອະລ່ອຍ ອະລ່ອຍນຳອີ່ແມ່ພອນເດີເພື່ອນໆ. ກັບໄປກັບມາຈົນກວ່າແປ້ງມັນຊິກອບໄດ້ໜ້ອຍໜຶ່ງ ແລ້ວເຮົາກໍເລີ່ມຈັດຈານເລີຍເພື່ອນ. ສຸດຍອດ ເສັດລຽບຮ້ອຍ ເມນູຫອຍທອດກິນກັບນ້ຳຈິ້ມ ອະລ່ອຍ ອະລ່ອຍນຳກັນເລີຍຈ້າທຸກຄົນເພື່ອນໆ ແວະມາໄດ້ເລີຍ.